ສະບາຍດີ ຈະເລີນພອນຍາດໂຍມ. ມື້ນີ້ໄປໃສ່ເຄສມືຖືກ່ອນພີ່ນ້ອງເນາະ ຢູ່ບ້ານໜອງຫອຍ ບ້ານໜອງຫອຍບໍ່ ຫຼືບ້ານຫຍັງ ໜອງຫອຍ ເມືອງຊະນະສົມບູນພີ່ນ້ອງ. ໄປກັບພໍ່ເພິ່ນເດີນີ້ ໃຫ້ພໍ່ເພິ່ນໄປສົ່ງກັບແມ່ອອກເພິ່ນ ກັບສັງກະລີ ສັງກະລີຕິດຕາມນຳ. ວ່ານີ້ຝົນຕົກແຮງບໍ່ພໍ່? ໂອ້ຍ ແຮງ ແຮງຂະໜາດວ່າ ຂ້ອຍກຳລັງມາງານໃນວ່ານີ້ ພໍດີຄິດວ່າ ກຳລັງວ່າຊິໂທໄປຫາພໍ່ຫັ້ນແຫຼະ ຝົນກໍຟາດມາພໍດີວ່ານີ້ນະ ກໍເລີຍເຫັນພໍ່ສົ່ງຂໍ້ຄວາມມາວ່າ ເອົາເປັນມື້ອື່ນຊະວ່າຊັ້ນ. ຂະໜາດເອົາແວ່ນລົງມັນຍັງລູກເບິດ. ແມ່ນແຫຼະ. ທຳມະຊາດຕາມແຄມທາງພີ່ນ້ອງ ຕາມຖະໜົນຫົນທາງເນາະພີ່ນ້ອງເນາະ ເຮືອນຊານບ້ານຊ່ອງພໍ່ແມ່ປະຊາຊົນຝັ່ງລາວເດີພີ່ນ້ອງ. ມື້ນີ້ຄູບາໄປປ່ຽນໜ້າຈໍມືຖືພີ່ນ້ອງ ໄປປ່ຽນກັນແຕກ ໂທຖາມຮ້ານເພິ່ນໄວ້ ໃຫ້ເພິ່ນຕຽມຫາເຄື່ອງໃຫ້ພີ່ນ້ອງເນາະ ຢູ່ບ້ານໜອງຫອຍ ເມືອງຊະນະສົມບູນ ແຂວງຈຳປາສັກພີ່ນ້ອງ. ສະຖານທີ່ຕະຫຼາດໜອງຫອຍແລ້ວພີ່ນ້ອງ ຕອນນີ້. ອ້າວ ຮອດແລ້ວເດີພີ່ນ້ອງ ຮອດແລ້ວ ຮອດຕະຫຼາດແລ້ວ ຕະຫຼາດໜອງຫອຍເດີພີ່ນ້ອງ ຮອດຕະຫຼາດເພິ່ນແລ້ວ. ອັນນີ້ຮ້ານ LT ລາວໃຕ້ໂມບາຍພີ່ນ້ອງ ຮອດແລ້ວ ກຳລັງແປງມືຖື. ອັນນີ້ຮ້ານເພິ່ນພີ່ນ້ອງ ຮ້ານເພິ່ນເດີນີ້ເດີ ຮ້ານ LT ລາວໃຕ້ໂມບາຍ. ເບິ່ງ ເລືອກເບິ່ງ. ຄັນຊິເອົາກໍຊິເອົາໂຕນີ້ນີ້ແຫຼະນີ້ ເອົາສີນີ້ແຫຼະ. ໂດຍເລນກ້ອງແມ່ນມາແຕ່ແບບນີ້ ແຕ່ວ່າໂຕນີ້ມັນຈະບໍ່ແມ່ນເລນຂວາບແບບອັນນັ້ນ ເປັນຈັ່ງໃດ? ມັນຈະເປັນແບນ ແບນໄຮຊິລ ຄືໂຕນີ້ ມັນຈະກັນຮອຍຂີດຂວາດ ກັນຮອຍບາດໄດ້ ແລ້ວກະຄືໂຕນີ້ຈະມີຄວາມຄົມຊັດລະດັບ 9H ເດີ ໃສ່ດີ. ເປັນແບນໄຮຊິລ ແຕ່ວ່າເປັນແບບດຽວກັບຄູບາເວົ້າຫັ້ນຕິ? ເປັນແບບ ມັນຈະເປັນຄ້າຍໆຄືແບບນີ້ ແຕ່ຊິເປັນລຸ້ນ ແບບນີ້ແຫຼະ ແຕ່ວ່າບໍ່ແມ່ນແບບຂວາບ ຊິເປັນລຸ້ນດີກວ່າ ບໍ່ແມ່ນແບບແວ່ນຫັ້ນບໍ? ແມ່ນ ແບບນັ້ນຈະບໍ່ມີ. ໂອ້ ແຕ່ໂຕນີ້ມັນຈະມີຄວາມຄົມຊັດ ທຽບເທົ່າ ແຕ່ວ່າຫາກ ແຕ່ວ່າແມ່ອອກຫັ້ນ ເຮັດໃຫ້ໂຕນີ້ນີ້ມັນອອກໄດ້ບໍ່? ໂດຍ ໂຕນີ້ມັນ ມີແຕ່ຊິເບິ່ງໃຫ້ອີກເທື່ອໜຶ່ງ. ແມ່ນ ຕິດໂຕນີ້ເລີຍເນາະ. ແຕ່ຕິດເລີຍ ຕິດເລີຍ. ສາຍສາກເດ້? ສາຍສາກ ສາຍສາກນີ້ກໍຂອງແທ້ເບິດບໍ່ນີ້? ແມ່ນ ໂຕນີ້ຮັບປະກັນ ສາກເຂົ້າໄວບໍ່? ແມ່ນ ໂຕນີ້ສາກເຂົ້າໄວ. ບໍ່ 35 ວັດ ແລ້ວກໍມີ 25 ວັດ. ໂຕໃດມັນແຮງກວ່າ? ໂຕນີ້ ໂຕນີ້ແຮງກວ່າ. ໂດຍສະເພາະໂຕນີ້ສອງຫົວ. ບໍ່ ຫົວດຽວແຕ່ວ່າມີສອງຮູນະ. ອັນນັ້ນສາກບໍ່ເຂົ້າຍາກ ຄືເຮົານີ້ຈະລອງໃຫ້ກ່ອນ. ລວມເບິດນີ້ເທົ່າໃດນີ້? ໂດຍ ຄືວ່າເອົາເປັນໂຕນີ້ເນາະ. ໂຕນີ້ຮັບປະກັນ 1 ປີ. ຮັບປະກັນ 1 ປີບໍ່? ໂຕນີ້ 1 ເດືອນ ໂຕນີ້ 1 ປີ. ຄືວ່າຈະເອົາເປັນແບຣນລາຍບໍ່? ໂຕນີ້ເປັນແບຣນຂອງຄົນໄທ ແບຣນຂອງຄົນໄທ ເພາະວ່າຫົວສາກຂອງ ແຕ່ວ່າແນວສຽບຄູບາມັນຊິເປັນແບບເປໆນະ ແບບ ແບບເປໆ. ມັນບໍ່ແບບມົນໆແບບນີ້. ໂອ້ ເປໆກໍເອົາເປັນແບບນີ້ກໍໄດ້. ມັນຕິດມານຳເລນ. ແມ່ນບໍ່? ແມ່ນ ມັນຢູ່ໃນເລນອອກນະ. ບໍ່ ຢູ່ຂ້າງໃນເລນ. ເຮັດໃຫ້ສະອາດແດ່ເດີ ແມ່ອອກເດີ. ກາວມັນ ເອົານ້ຳຢາ ເອົານ້ຳຢາລ້າງໃຫ້ມັນງາມໆໃຫ້ຂ້ອຍແດ່. ມັນມີຂີ້ຝຸ່ນ. ຄັນວ່າເອົາອອກນີ້ ເຮົາຕ້ອງເອົາອອກເບິດຫ້າອັນຫັ້ນແຫຼະເນາະ ແມ່ອອກເນາະ. ໂດຍ ແມ່ນ. ເອົານ້ຳຢາເອົາຫຍັງມາລ້າງໃຫ້ຂ້ອຍແດ່. ເລດ 690. ໂອ້ ຕົວນີ້ໃຊ້ສາກ ອໍ ໂອ້ ຕົວນີ້ໄລ່ແລ້ວເນາະ ຕິດໄວ້ໂດນ. ແຕ່ວ່າຂອງຂ້ອຍນີ້ ຄັນມາກັບມັນນີ້ ສາກຄາວດຽວໄດ໋ແມ່ອອກ. ສາຍສາກຂ້ອຍມາກັບຊຳຊຸງ 24 ນີ້. ມ່ນນະ ສາກ ມັນມາກັບມັນເອງ ສາກປຶບໆໆໆ ເປັນສາຍສາກມາ ຕົວເຄື່ອງເອງ ມັນຈະສາກ ມັນຈະສາກ ແມ່ນ ຂ້ອຍນະຄິດວ່າຊິໄດ້ແບບມານຳເພິ່ນເອງເດ້ ທີແລກຫັ້ນນະ ຄູບາວ່າ ບໍ່ມີແບບມານຳຕົວເຄື່ອງ ເພາະວ່າຄັນມາກັບຕົວເຄື່ອງຫັ້ນແມ່ນມີແຕ່ເຮົາຕອນເຮົາຊື້ ແມ່ນ ຕອນເຮົາຊື້ ແຕ່ຖ້າຫາກວ່າມັນຂາດມັນຫຍັງແມ່ນມີແຕ່ເປັນຕົວເສີມ ແບບໃສ່ດີ ຄັນຊິຊື້ໃໝ່ກໍເສຍດາຍມັນນະ ເພາະວ່າມັນກໍຍັງໃຊ້ ຊື້ມາໄດ້ປີສອງປີນີ້ນະ ໂອ້ຍ ຍັງໃຊ້ດີຢູ່ ຄັນຊິໄປຂາຍກໍຄືເສຍດາຍມັນນີ້ ຂາຍກໍຈັກຊິໄດ້ເທົ່າໃດ ລາຄາມັນ ເຮົາຢ້ານວ່າມັນຫຼຸບນະ ໄດ້ສ່ຳ 20 ໃຄເດ້ ຊື້ 30 ໄດ້ສ່ຳ 20 ກໍຍັງດີເດ້ ຢ້ານວ່າມັນຊິຫຼຸບລົງໄດ້ສ່ຳ 10 ນີ້ນະ ກໍເລີຍບໍ່ຢາກຂາຍມັນ ສ່ຳ 20 ນີ້ຍັງໄດ້ຢູ່ເດ້ ຄັນສ່ຳ 20 ຂາຍໄດ້ນີ້ ຂ້ອຍຂາຍໂລດໄດ໋ແມ່ອອກ ຂ້ອຍຂາຍແລ້ວຂ້ອຍຈະໄປຊື້ 25 ບາດນີ້ ຊື້ແມ່ເຈົ້າຄັນຊັ້ນ ບໍ່ທັນມີເງິນ ຂ້ອຍຈະໄປຊື້ ຄັນມີນີ້ຊື້ອີ່ຫຼີເດ້ນີ້ ຊິໄປຊື້ ຂ້ອຍຊື້ຫັ້ນ 30 31 ຂ້ອຍຊື້ຫັ້ນ ຊື້ຕອນອອກມາໃໝ່ໆ ທີ່ວ່າເຂົາຮິດ ກຳລັງຮິດກັນຫັ້ນແຫຼະ ອອກມາໃໝ່ໆ 31 ຂ້ອຍຊື້ຫັ້ນ ຄັນວ່າແມ່ອອກຜູ້ໃດຜູ້ໜຶ່ງຢາກໄດ້ນີ້ ຊິຂາຍ 20 ຊິຂາຍນີ້ 20 ແລ້ວກໍຊິໄປເທີນເອົາເງິນເພີ່ມໃສ່ ແລ້ວກໍຊິໄປເອົາ 25 ບາດນີ້ ທີ່ວ່າລຸ້ນອອກໃໝ່ເຂົານີ້ 25 26 ເພິ່ນນີ້ ຕິດດົນແລ້ວບໍ່ໄດ້ຫຼິ້ນ ຮະ? ຕິດແຕ່ຕອນຊື້ ຕິດ ຕອນຊື້ຫັ້ນຂ້ອຍບໍ່ໄດ້ຕິດ ແຕ່ວ່າຂ້ອຍມາຕິດຢູ່ ມາຕິດປະມານນີ້ ຜ່ານໄປປະມານ 4-5 ເດືອນ ຂ້ອຍກໍໄປຕິດໃໝ່ບາດນີ້ ໄປຕິດໃໝ່ ຢູ່ໃນ ຢູ່ໃນເລນ ມັນຢູ່ໃນອັນນັ້ນຂອງເຂົາ ຢູ່ໃນເລນເລີຍ ໂດຍ ບໍ່ແມ່ນຢູ່ທາງນອກ ເຮົາຊິເຮັດຈັ່ງໃດລະບາດນີ້? ຕົວນີ້ມັນມາເຂົາ ຫາກແຕ່ເວລາຖ່າຍຮູບມັນຈະບໍ່ບັງດອກຄູບາ ຕົວນີ້ ເພາະວ່າເລນກ້ອງມັນຈະເປັນເລນຫຼັກ ຊິເປັນຕົວນີ້ ນີ້ເລນຊູມ ຕົວນີ້ຊິເປັນເລນມາໂຄ ແຕ່ວ່າເຮົາຖ່າຍຮູບມັນຈະບໍ່ບັງເຮົາ ມັນໄປເຂົ້າຈັ່ງໃດເນາະ ຂ້ອຍກໍ ໂດຍ ມັນເຂົ້າຢູ່ທາງໃນ ແມ່ນ ຢູ່ໃນເລີຍ ຄັນວ່າເອົາອອກກໍຕ້ອງໄດ້ແກະກ້ອງຫັ້ນແຫຼະ ແຕ່ແກະມັນຈະບໍ່ຄືເກົ່າ ຄືວ່າ ແຕ່ວ່າມັນບໍ່ເປັນຫຍັງດອກ ບໍ່ເປັນຫຍັງ ໂດຍ ບໍ່ເປັນຫຍັງ ເພາະວ່າເລນຫຼັກເຮົາກໍຈະເປັນເລນເທິງໆ ເວລາເຮົາຖ່າຍຮູບກໍບໍ່ໄດ້ເປັນຫຍັງກັບຕົວນັ້ນ ໂຄວິດຕົວນັ້ນ ເຫັນຢູ່ບໍ່? ເຈົ້າເຫັນຢູ່ບໍ່? ໂດຍ ເຫັນ ສຳເລັດແລ້ວ ກັບວັດພີ່ນ້ອງ ບາດນີ້ ຫຼັງຈາກມາຫາເພິ່ນພີ່ນ້ອງ ຂອບໃຈນາງເອີຍ ຂອບໃຈ ບໍ່ໄດ້ຊື້ຫຍັງບໍ່ພໍ່ເຈົ້າ? ອໍ ອ້າວ ກັບວັດຄືເກົ່າພີ່ນ້ອງ ບາດນີ້ຮ້ານເພິ່ນ LT ລາວໃຕ້ໂມບາຍພີ່ນ້ອງເນາະ ກັບວັດເຮົາບາດນີ້.